ຍ່າງເລາະເບິ່ງຕະຫຼາດນາກະສັງພີ່ນ້ອງ. ໂອ້ຍ ແນວກິນແຊບໆ ຂ້າວຍັງນ້ອຍນີ້ມັກຂະໜາດເດ້ ເຮັດອັນນີ້ນະ. ຫວານເຂົ້າກ່ຳ ເບິ່ງວິທີເຮັດເພິ່ນນີ້ ແມ່ຄ້າເພິ່ນເຮັດໃຫ້ເບິ່ງນີ້. ນີ້ເອີ້ນແໜມເລີຍເນາະ ແໜມເລີຍເນາະ ບ້ານເຮົາເອີ້ນແໜມເນາະ. ເອົາໄປເອົາມາ ບ້ານເຮົາເອີ້ນແໜມ. ປາກເຊເອີ້ນຍໍເດ້ ແຖວນີ້ ແມ່ນບໍ່? ເອີ້ນຍໍ ເອີ້ນແໜມເນາະ. ເອີ້ນຍໍ ເອີ້ນໝີ່ກວາງນີ້. ແລ້ວກໍຂ້ອຍເຫັນເຂົາເອີ້ນຫຍັງກໍ ເຂົາເອີ້ນຫຍັງກໍ ຫໍ່ໝ້ຽງ ຫໍ່ໝ້ຽງ. ເພິ່ນ ບາງຄົນກໍຫໍ່ໝ້ຽງເນາະ ບໍ່ຄືກັນ ເອີ້ນບໍ່ຄືກັນ. ອັນນີ້ເປັນປະສົມເດີ ມີຜັກຈັກຊະນິດໜຶ່ງປະສົມເຂົ້າກັນໄປ. ນີ້ມັນບໍ່ມີສະຫຼັດ ມັນຈະອຶດສະຫຼັດ ແລ້ວກໍເລີຍບໍ່ໄດ້ໃສ່. ຕະກີ້ກໍບັກຖົ່ວຝັກນີ້ມັນໄດ້ ບັກຖົ່ວເຮົາເນາະ ຖົ່ວຝັກຍາວນີ້ເນາະ. ມັນບໍ່ມີບໍ່ ຖົ່ວຝັກຍາວ ບໍ່ໄດ້ໃສ່ບໍ່? ວ່າຊື້ມາເພີ່ມ ມັນເປັນຫຍັງບໍ່ມີຂາຍ ຈັ່ງຄັກ. ຫໍ່ໃຫ້ ກິນແລ້ວຍົກຫໍ່ເລີຍເນາະ. ມີການຫໍ່ແໜມ ຕະຫຼາດນາກະສັງເນາະ. ຕັກແຈ່ວກິນເລີຍ ດຽວເພິ່ນຫໍ່ໃຫ້ນຳ ຫໍ່ນຳກິນນຳເລີຍນີ້. ລູກຄ້ານັ່ງລໍຖ້າເລີຍພີ່ນ້ອງເອີຍນີ້. ທາງໃໝ່ເບິດເນາະ. ໄວເດ້ນີ້ ເຮົາຕຽມພ້ອມມາເດ້ ຕຽມພ້ອມຕົວນີ້ແລ້ວເນາະ ສະຫຼາດຮຽບຮ້ອຍເບິດແລ້ວ ກໍຕຽມຜັກມາແລ້ວ ກໍມີແຕ່ຫໍ່ຢ່າງດຽວ ໃສ່ນ້ຳຫໍ່ຢ່າງດຽວ. ງາມເລີຍ ທຳມະຊາດເນາະ ໃສ່ຝຸ່ນໃສ່ຟອຍເອົາ ມັນກໍງາມແລ້ວນີ້. ນີ້ຕິ ຜັກຫົວຈະຄັກເລີຍນີ້. ຜັກຫົວກັບຜັກຫົວໃນກົກຂອງ ນີ້ຜັກຫົວ ຜັກກະໂດນ ສຸດໆ ຜັກສະເມັກ ຜັກຫົວ ຜັກກະໂດນ. ຜູ້ໃດມາຕະຫຼາດນາກະສັງ ຢ່າລືມມາອຸດໜູນເພິ່ນເດີພີ່ນ້ອງເດີ. ຫໍ່ແໜມ ມາເບິ່ງຮ້ານພີ່ນ້ອງ. ໂອ້ຍ ເທົາ ເທົາຂອງໝົດເລີຍ ເທົາຫຍັງນີ້. ວ່າໄປຫາເຮັດເອົາແນວໃດ ຄືວ່າໄດ້ຫຼາຍກັນແລ້ວກໍແລ້ວ ແມ່ນບໍ່? ງາມຄັກງາມແນ່ພີ່ນ້ອງ. ຂອງ ບໍ່ ມັນເປັນບຸງເດ້. ອໍ ດີ ມັນເປັນໝາຈຸ້ມ. ອັນນີ້ບໍ່ແມ່ນເທົາຕາມຫ້ວຍຕາມເດ້ ເທົານ້ຳຂອງຄັກໆເນາະ. ນ້ຳຂອງ ແຕ່ເປັນຫາດ ມັນເປັນບຸງເນາະ. ໂອ້ ຄັກຫຼາຍພີ່ນ້ອງເອີຍ. ວ່າຄັນຢູ່ໃກ້ນີ້ ຄັນບໍ່ເມືອມື້ນີ້ ເພິ່ນໄດ້ຊື້ໄປກິນຢູ່ ມັນຊິເມືອແຫຼະ ຊິໄດ້ເມືອ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ໂອ້ ກໍງາມ. ຈີ່ ໂອ້ຍ ຂອງປ່າພີ່ນ້ອງເອີຍ. ປາສອຍມີເນາະ ປາສອຍເນາະ ປາສອຍເລີ່ມມີພີ່ນ້ອງ ເປັນກອງເປັນກອງ. ປາສອຍ ປາອີ່ຫຍັງນີ້ ຕະຫຼາດນາກະສັງ. ໂອ້ ມີວ່າໂຕແລ່ນພຸ້ນຕົວນີ້ ປາກະເຕົາ. ໂຕ ປາກະເຕົາ ໂອ້ຍ ພີ່ນ້ອງເອີຍ ຫຼາຍຄັກຫຼາຍແນ່. ໂຕເທົ່າໃດ? ອາຫານຊັ້ນສູງເນາະ ຊັ້ນຕ່ຳສຸດໜ້ອຍເນາະ. ໂຕ ຢູ່ໃນໃບບັກຂາມ. ປາສົ້ມ ປາສົ້ມ. ໂທ້ ເພິ່ນເໝົາປາສົ້ມໝົດລະ ເພິ່ນມາເໝົາປາສົ້ມລະ. ປາສົ້ມແຊບ ສົ້ມແຊບ ຕະຫຼາດນາກະສັງເດີພີ່ນ້ອງເດີ ເມືອງໂຂງ ແຂວງຈຳປາສັກເຮົານີ້ແຫຼະ ລາວໃຕ້.